ເລື່ອງເງິນເລື່ອງໃຫຍ່ ໄປກັນໃຫຍ່ແລ້ວເນາະ. ສົງຄາມພາສີນຳເຂົ້າຄັ້ງໃຫຍ່ຂອງທ່ານ President Trump ມີຜົນກະທົບຮ້າຍແຮງ ທັງໃນອາເມລິກາ ແລະ ທົ່ວໂລກ. ໂອ້ຍ ຢ່າງໂຫດ. ສົງສານຄົນທີ່ຕົກງານ, ສົງສານຄົນທີ່ມີເງິນ 401(k) ໃຫ້ບໍລິສັດກຳເງິນໃຫ້, ບໍ່ໄດ້ກຳເງິນເອງ, ເບກເງິນບໍ່ໄດ້, ມີແຕ່ຮູດເງິນໄປບັກຫຼາຍ, ຮູດໄປເລື້ອຍໆ. ເຫັນຄົນອອກມາໂພສວ່າ 401(k) ມັນບໍ່ແມ່ນ 401(k) ອີກແລ້ວວ່າຊັ້ນ, ມັນເປັນ 301(k). ເຫັນຄົນມາຄອມເມັນວ່າມັນບໍ່ແມ່ນ 301(k) ມັນແມ່ນ 201(k) ເພາະມັນຫຼຸດໄປເປັນແສນ ແສນສາຫັດ. ຈັ່ງໃດກໍສູ້ໆເດີທຸກຄົນ ແລ້ວທຸກຢ່າງຈະຜ່ານໄປ. ສົງຄາມນີ້ຕ້ອງມີຜູ້ຊະນະ, ຂ້ຽວສູ້ກັນ. ຈົບຍາມໃດລະບອກແດ່. ຊິໄດ້ຫາຍໃຈໂລ່ງໆ, ຊິໄດ້ຊ້ອນໄດ້ເກັບເພີ່ມ. ຢ່າຫົວແລັດບູມໄປແບບ 100% ຈົນເຈັບເພີ່ມ. ບໍ່ແມ່ນເກັບເພີ່ມເດ້, ຊິເຈັບເພີ່ມ. ໂອ້ຍ ຫຼາຍນະໂຍບາຍຂອງທຳ, ຖ້າທຳແກ້ໄຂບັນຫາຂອງອາເມລິກາໄດ້ເນາະ, ຫຼາຍປະເທດກໍຈະນຳຮອຍທຳ, ເພາະຫຼາຍປະເທດກໍມີບັນຫາເຊັ່ນດຽວກັນເນາະ. ຖ້າທຳເຮັດພັງ, ຫຼາຍປະເທດກໍຈະໄດ້ບົດຮຽນ, ຖືວ່າທຳເປັນຄູໃຫ້, ຖືວ່າໄດ້ຂອບໃຈທຳຊ້ຳ. ເບິ່ງໄປເລື້ອຍໆ, ເບິ່ງເພື່ອການຮຽນຮູ້, ເອົາຊີວິດຕົວເອງໃຫ້ລອດ, ແຄ່ນັ້ນພໍເນາະ.